ໂອ້ຍ ມັນບໍ່ເຢັນບໍ່ໂທບໍ່ຍາມນອນ? ເບິ່ງກ່ອນ ຕ້ອງຄ່ອຍໆຢຽບ. ເຈົ້ານອນຢູ່ໃສລະ? ແຕ່ກ່ອນຊຸມເຈົ້າຢູ່ໃສ? ຢູ່ບ້ານສະແກງ. ບ້ານໃຜ? ບ້ານໃຜຢູ່ພຸ້ນ? ໄປທາງພີ້ບໍ່? ໂດຍ. ເພາະວ່າໄປເຮັດໄຮ່. ໄປເຮັດໄຮ່ແລ້ວນອນຢູ່ພຸ້ນເລີຍ? ໂດຍ. ດົນປານໃດຢູ່ພຸ້ນຫາ? ປີໜຶ່ງ. ປີໜຶ່ງ. ໂດຍ. ແລ້ວກໍໄດ້ກັບມາພີ້? ໂດຍ. ຄືບໍ່ຢູ່ພຸ້ນເລີຍ? ໄຮ່ໃຜຢູ່ພຸ້ນ? ໄຮ່ນ້ອງນີ້ແຫຼະ. ໄຮ່ເຈົ້າເອງນີ້? ໂດຍ. ອໍ ອັນນີ້ຫັ້ນບ້ານພໍ່ເຈົ້າ ຫຼືບ້ານແມ່ເຈົ້ານີ້? ບ້ານພໍ່. ບ້ານພີ່ນ້ອງທາງພໍ່ເຈົ້າ? ໂດຍ. ແຕ່ບ້ານອັນທີ່ເຈົ້າວ່າບ້ານນັ້ນ ບ້ານທາງແມ່ບໍ່? ແມ່ນ. ໂອເຄ ອັນໃຜຢູ່ພຸ້ນຊະຕອນນີ້? ອັນນີ້ກໍເບິດຊ່ຳນີ້ບໍ່ ຫຼືວ່າຍັງຊິມີມາຄຸມອີກຢູ່? ໝົດແລ້ວ. ໝົດແລ້ວ. ອັນນີ້ມຸງໄດ້ເຄິ່ງໜຶ່ງ ໄດ້ເບື້ອງດຽວ. ຄັນມີເງິນແລ້ວກໍຈັ່ງຊິມາຄຸມໃໝ່ອີກ. ໂດຍ. ໂອ້ຍເນາະ. ແລ້ວໄປແບ່ງກັນໃສ່ ແບ່ງພີ່ແບ່ງນ້ອງໃສ່ກໍໄດ້. ອ້າວ ພີ່ນ້ອງ ກາບທັກທາຍເນາະ ທັກທາຍສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີເນາະ. ຍາມບັນຍາກາດຕອນບ່າຍໂມງພີ່ນ້ອງເອີຍ. ພໍດີບ່າວລີເນາະ ຕາມມາ ຕາມຫຼັງກັນມາກັບບ່າວຕຽງນີ້ແຫຼະ ມາຫານ້ອງຄົນໜຶ່ງພີ່ນ້ອງເອີຍ. ທາງບ່າວຕຽງເພິ່ນເຫັນ ທາງບ່າວຕຽງເພິ່ນຖ່າຍລົງມື້ກ່ອນໆ ບ່າວລີເຫັນສະພາບເຮືອນຊານເພິ່ນ ແລ້ວກະກໍເລີຍວ່າຢາກມາເບິ່ງນຳຫັ້ນນະ. ເຫັນບ່າວຕຽງຖ່າຍຕັ້ງແຕ່ບ່າວລີຢູ່ບ້ານພຸ້ນແຫຼະ ວ່າບ່າວລີມີເສື້ອຜ້າໜ້າແພ ມີແນວຢາກແນວກິນຢູ່ ກໍເລີຍຊິຕາມມາເບິ່ງ ແລ້ວກະຊິເອົາມາແບ່ງປັນໃຫ້ນ້ອງໆເພິ່ນນະ ຢູ່ໝູ່ບ້ານແຫ່ງໜຶ່ງພີ່ນ້ອງເອີຍ. ທາງຕາມກັນມາກັບບ່າວຕຽງນີ້ແຫຼະເນາະ ແກ້ງຄົງ ບ້ານແກ້ງຄົງ. ສະບາຍດີເດີພີ່ນ້ອງເດີ. ສະບາຍດີ. ບ້ານແກ້ງຄົງ ເມືອງເຊໂປນ ແຂວງສະຫວັນນະເຂດ. ແກ້ງຄົງ. ແມ່ນ. ຍັງຢູ່ເຊໂປນຢູ່ເນາະ. ແມ່ນ ຢູ່ເຊໂປນ. ຕົວນີ້ບໍ່ເຮືອນນ້ອງເພິ່ນ? ແມ່ນ ນ້ອງສຸກ. ບໍ່ແມ່ນສຸກບັງຄູນນະ ແກ້ງຄົງ. ແຕ່ອາຍຸກໍໄລ່ເລ່ຍກັນ 15 16 ປີນີ້ ປະມານນີ້ແຫຼະນ້ອງເພິ່ນ. ເປັນໝູ່ກັບນ້ອງນ້ອຍ ອັນນັ້ນກໍເພື່ອນນ້ອງນ້ອຍ ຕົວນັ້ນບໍ່? ແມ່ນ. ໂອເຄ ໂອເຄ ເຫັນແຕ່ດົນແລ້ວນ້ອງນ້ອຍ ຜູ້ຈັບໄກ່ຈັບຫຍັງໃຫ້ເຈົ້າກີ້ຫັ້ນບໍ່? ແມ່ນ ແຕ່ດຶກດຳບັນເດ້ ແຕ່ວ່າ FC ນະມັກມາລະຍາດນ້ອງເພິ່ນດີ. ໂອ້ ແບບມາລະຍາດດີຫັ້ນນະ ເຮົາມາແລ້ວກະເພິ່ນອີ່ຫຍັງຕ້ອນຮັບ ຫານັ້ນຫານີ້ໃຫ້ ແລ້ວກະເພິ່ນຄ້າຍໆວ່າເຮົາເຄີຍຊ່ອຍເພິ່ນເລັກໆນ້ອຍໆ ກະເພິ່ນກະບໍ່ເຄີຍລືມບຸນຄຸນຫັ້ນນະ ແລ້ວເວົ້າດີ ເວົ້າວາຈາດີ ມີແຕ່ໂດຍ ມີແຕ່ຈາ ບໍ່ ຄົນບໍ່ແພ້ບໍ່ເຜື່ອນໃຜຫຍັງປະມານນັ້ນ. ໂດຍ ເບິ່ງ ແລ້ວຕົວນີ້ແນວໃດທີ່ມາທີ່ໄປ? ທີ່ມາທີ່ໄປນີ້ລາວກະນ້ອງນ້ອຍຫັ້ນແຫຼະ ບອກວ່າເພິ່ນຫາກະຍ້າຍມາແຕ່ໝູ່ບ້ານອື່ນ ຄ້າຍໆວ່າເພິ່ນກໍບໍ່ມີໝ່ອງຢູ່ອາໄສເປັນຫຼັກເປັນແຫຼ່ງນະ ເພິ່ນກໍໄປເຝົ້າສວນມັນໃຫ້ເຂົາ ຫຼືວ່າເຂົາຮັບຈ້າງເຝົ້າຢູ່ພຸ້ນຢູ່ພີ້ ແລ້ວກໍເລ່ລ່ອນໄປນະ ແລ້ວກໍມາຂໍອາໄສຢູ່ດິນນ້າສາວ ອົບພະຍົບມານີ້. ແມ່ນ ມາຢູ່ນີ້ເປັນດິນຂອງນ້າສາວ ແລ້ວມາຢູ່ນີ້. ແລ້ວກໍອົບພະຍົບມາໃໝ່ ຍັງເຮັດໃໝ່ໆເນາະ ເຮືອນເພິ່ນກໍ ແຕ່ຕັ້ງຄຸມກະທຶກຢູ່ເນາະ. ກໍເປັນຄອບຄົວຫັ້ນແຫຼະ ແຕ່ວ່າກໍວ່າເພິ່ນກໍຕ່າງຄົນຕ່າງທຳມາຫາກິນໄປ ຫາເອົາແຄມເອົານີ້ແຫຼະ ເຮັດກ້ານພອຍນະ ມາເຮັດ ນ້ອງເພິ່ນເຮັດຢູ່ຫັ້ນ ມາຂາຍກ້ານລະ 15,000 ເປັນເງິນຊື້ເຂົ້າກິນ. ປະມານນັ້ນແຫຼະ ທີ່ໄປທີ່ມາຂອງນ້ອງເພິ່ນກໍອີຕົນຫັ້ນແຫຼະ ບໍ່ຕຽງກໍອີຕົນ ແຕ່ວ່າຕອນນີ້ນະ ເງິນນຳບໍ່ຕຽງນະມີ 2,000 ບາດ ຜູ້ໃຫຍ່ເພິ່ນຝາກມາໄວ້ ເພາະວ່າສົມທົບກັນໄວ້ເຮັດມຸງຫຼັງຄາໃຫ້ລາວກັບແອ້ມຝາໄມ້ກະຕາດ ເພິ່ນວ່າຍັງບໍ່ໄດ້ ກໍຟັງເບິ່ງ ບໍ່ຕຽງກໍຊິໂຮມໄປກ່ອນ ຖ້າມີກໍຈຶ່ງຊື້ມາໃຫ້ນ້ອງເພິ່ນຫັ້ນນະ ປະມານນັ້ນ. ໂດຍ. ໂອເຄຊັ້ນນະ ມີແຕ່ຂ້ອຍເຂົ້າໄປຫານ້ອງເພິ່ນກ່ອນ ກໍໄປຖາມເບິ່ງ. ໂດຍ. ໂດຍ ໂດຍ. ໂອເຄ ໂອເຄ ໂດຍ ແລ້ວຈັ່ງວ່າກັນ. ໂດຍ ໂດຍ ຢ້ານມັນຄ່ຳມັນມືດພີ່ນ້ອງເອີຍ. ມາເບິ່ງກ່ອນ ພາກັນເຮັດລຸກກົວໆຢູ່. ອັນນີ້ຄືຊິແມ່ນໝ້ອງໜຶ້ງເຂົ້າ ໜຶ້ງນ້ຳເພິ່ນຍັງຮ້ອນບຸດໆໆຢູ່ ພີ່ນ້ອງເອີຍ. ສະບາຍດີນ້ອງ. ໂດຍ ພາກັນເຮັດຫຍັງ? ເຮັດໄມ້ພອຍ. ຫົວພຽງຫົວ. ຜູ້ໃດ ນ້ອງສຸກ ເຈົ້າຫັ້ນບໍ? ໂອເຄ ພີ່ນ້ອງເອີຍ. ໃຜຈະຄືຫຼາຍຄົນນະ? ແມ່ນພີ່ນ້ອງກັນເບິດເລີຍບໍ? ແມ່ນ. ຜູ້ນີ້ນ້ອງເຈົ້າບໍ? ແມ່ນ ນ້ອງແທ້ໆ. ນ້ອງແທ້ໆ ຜູ້ນີ້ ຜູ້ນີ້ໝູ່ບໍ? ແມ່ນ ມາເຮັດນຳກັນ. ເບິ່ງຊົງກໍຄ້າຍໆຢູ່ ຄືກັນຢູ່ຜູ້ນີ້. ນ້ອງຕິດໆເຈົ້າເລີຍບໍ? ໂອເຄ ພີ່ນ້ອງເອີຍ. ອັນນີ້ເຮືອນບໍນາງ? ແມ່ນ. ເຮືອນຢູ່ຊຸມເຈົ້າ. ຢູ່ຈັກຄົນ? ພາກັນຢູ່ຈັກຄົນ? ຫົກຄົນ. ຫົກຄົນ. ອັນນີ້ໄມ້ນີ້. ໂອເຄ. ພາກັນເຮັດພອຍ. ໃຊ້ກ້ານແກ່ນມັນໂຕໃດເຈົ້າເຮັດແລ້ວແລ້ວ? ມີຢູ່ບໍ່ໂຕເຮັດແລ້ວ? ຍັງບໍ່ໄດ້ເຮັດ. ຍັງບໍ່ທັນໄດ້ເຮັດຊ້ຳ. ໂດຍ. ຄັນມີອ້າຍຊິຊື້ນຳ ຊິເມືອກວດເຮືອນນີ້ເນາະ. ອັນມີເຈົ້າແລ້ວກໍນ້ອງເຈົ້າ ແລ້ວມີໃຜອີກທີ່ຢູ່ນຳກັນ? ນ້ອງສອງຄົນໄປຮຽນ. ໄປຮຽນ? ໂດຍ. ພໍ່ແມ່ເຈົ້າເດ? ພຸ້ນ ເຂົ້າວຽກ. ເພິ່ນໄປເຮັດວຽກຢູ່ພຸ້ນ. ເພິ່ນມີຫຍັງ ມີງານຫຍັງ? ເພິ່ນມີງານເຍົາ. ໂອ້ ໂອເຄ ໂອເຄ ໂອເຄ. ອັນນີ້ຄືອາຊີບຫຼັກຂອງຊຸມເຈົ້າບໍ ເຮັດອັນນີ້ຫັ້ນນະ? ໂດຍ. ໂອເຄ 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 ດຽວຕາມໄປ. ພີ່ນ້ອງ ກ້ານເທົ່າໃດຫຼ້າ ເຮັດຂາຍ? ກ້ານ 15. ກ້ານ 15 ພັນ. ໄປຂາຍ ມີຄົນມາຮັບຢູ່ບ້ານບໍ່ ຫຼືວ່າເຮັດແບບໃດຈັ່ງໃດ? ໄປຂາຍຢູ່ຕະຫຼາດ. ໄປຂາຍຢູ່ຕະຫຼາດ ເລາະຂາຍນຳຕະຫຼາດນະ? ໂດຍ. ໂອເຄ ເບິ່ງເດີ ດຽວຈັກໜ້ອຍຈະໃຫ້ນ້ອງເພິ່ນພາຂຶ້ນເຮືອນ ພີ່ນ້ອງເອີຍ. ເຈົ້າຫັ້ນຊື່ນ້ອງສຸກເນາະ? ໂດຍ. ຈັກປີແລ້ວນ້ອງ? ປະມານ 15 ນີ້. ປະມານ 15 ປີ ແຕ່ຍັງບໍ່ຈື່ອາຍຸຕົວເອງ ຢ່າເບິ່ງຊົງ ປະມານ 15 16 ປີນີ້ ປະມານນີ້ເນາະ. ໂດຍ. 15 ບໍ່? ໂດຍ. ໂອເຄ ຜູ້ນີ້ເດ ຊື່ຫຍັງນ້ອງລະ? ຊື່ພຸກ. ນ້ອງພຸກ. ຈັກປີແລ້ວ? 12. 12 ປີ. ແຕ່ຊິຖ້ວມເອື້ອຍແລ້ວເບິ່ງຊົງ ຊິພຽງກັນ. ຜູ້ນີ້ໄດ້ສາໝູ່ ເຈົ້າເຮືອນເຈົ້າຢູ່ໃສນ້ອງ? ຂ້ອຍກໍເປັນເອື້ອຍລາວ ເປັນລາວ ພໍ່ຂ້ອຍເປັນນ້ອງຊາຍ. ອໍ ໂອເຄ ລູກພີ່ລູກນ້ອງກັນ. ໂດຍ. ໂອເຄ ໂອເຄ ຜູ້ນີ້ເດ້ ຜູ້ຫັນຫຼັງມານີ້ ຜູ້ໃດອັນນີ້? ນ້ອງສາວພໍ່ ລູກນ້ອງສາວພໍ່. ຜູ້ນັ້ນເດ້ ຜູ້ນັ້ນເດ້? ກໍຄືກັນ. ໂອເຄ ແລ້ວມາຊ່ອຍກັນເຮັດນຳກັນນີ້ ຕ່າງນັ່ງຫຼິ້ນນັ່ງຫົວເຮັດໄປ ພີ່ນ້ອງເອີຍ. ອ້າຍຫັ້ນຊື່ບ່າວລີເດີ ອ້າຍຫັ້ນເປັນນ້ອງບ່າວຕຽງຫັ້ນ. ໂດຍ. ຢ້ານວ່າບໍ່ຈັກ ພີ່ນ້ອງເອີຍ. ອ້າຍຂໍອະນຸຍາດພາອ້າຍຂຶ້ນເບິ່ງໝ່ອງພັກໝ່ອງເຊົາເຈົ້ານີ້ໄດ້ບໍ່? ໄດ້. ຂໍອະນຸຍາດເດີ ພາອ້າຍຂຶ້ນເບິ່ງແດ່ຈັກໜ້ອຍ ບໍ່ທັນເຄີຍມາ ບ່າວລີກະນອນຢູ່ນີ້ເລີຍເນາະຫຼ້າເນາະ. ໂດຍ. ໂອ້ຍ ມັນບໍ່ເຢັນບໍ່ໂທບໍ່ຍາມນອນ? ຫາກະຊິມາເຮັດໃໝ່ໆນີ້ນະ ເບິ່ງຫົວດອກບັນໄດລາວກະ ຮັບນ້ຳໜັກອ້າຍໄດ້ຢູ່ຕິ? ໄດ້. ດຽວມັນຫັກຫັ້ນດອກ. ໂອ້ ນອນຢູ່ນີ້ດີລໍເດ້ນີ້ ພີ່ນ້ອງເອີຍເນາະ. ເບິ່ງກ່ອນ ຕ້ອງຄ່ອຍໆຢຽບ. ເຈົ້ານອນຢູ່ໃສລະ? ຂ້ອຍນອນຢູ່ເຮືອນໝູ່. ໄປນອນຢູ່ເຮືອນໝູ່. ໂດຍ. ໂອ້ ໃຜແດ່ນອນຢູ່ນີ້ຊັ້ນນະ? ນ້ອງກັບແມ່ກັບພໍ່. ທາງນີ້ໂລ່ງຊີ້ເລີຍບໍ່ ອັນນີ້ນະ? ໂດຍ. ປະໂລ່ງຊີ້ເລີຍ. ແພຕ່າງຄຸມ ເຮັດຈັກມື້ຈັກວັນຈັກເດືອນແລ້ວນີ້ນ້ອງ? ຈື່ຢູ່ບໍ່? ບໍ່ຮູ້ເລີຍ. ເອົ້າ ບໍ່ຈື່. ໂອເຄ ບໍ່ເປັນຫຍັງ ນັ່ງລົງນີ້ຈັກໜ້ອຍ ອ້າຍຖາມເຈົ້າຈັກໜ້ອຍ. ນັ່ງລົງກ່ອນ ນັ່ງແລ້ວຫັນໜ້າມາຫາອ້າຍພີ້ເດີ. ໂອເຄ. ໂດຍ. ຊິຄ້າຍໆເຂົານ້ອງນ້ຳນ້ອງອັນນັ້ນແຫຼະພີ່ນ້ອງ ເພາະວ່າສ່ວນຫຼາຍທາງພີ້ຫັ້ນ ເ ປັນສາວເປັນຫຍັງລະ ເພິ່ນຊິໄປມັກໄປນອນເຮືອນໝູ່. ເປັນຫຍັງຄືບໍ່ນອນຢູ່ນີ້? ມັນກະແຄບນະ. ມັນນ້ອຍໂພດບໍ່? ໂດຍ. ຄັນໃຫຍ່ກວ່ານີ້ຊິມານອນຢູ່ບໍ່? ໂດຍ. ນອນຢູ່ເນາະ. ໂອເຄ ໂອເຄ. ເຂົານ້ອງນ້ຳນ້ອງຫຍັງທີ່ເຮົາເຄີຍຊ່ອຍມາແຕ່ກ່ອນ ກະສ່ວນຫຼາຍເຂົາເຈົ້າກະຊິມັກໄປນອນນຳເຮືອນໝູ່ພີ່ນ້ອງເອີຍ. ແຕ່ວ່າເຮັດເຮືອນແລ້ວ ແລ້ວກະມານອນນຳກັນຄືເກົ່າ. ເບິ່ງກັນເດີ ອ້າຍຊິເລີ່ມຖາມເຈົ້າແບບໃດກ່ອນ. ແຕ່ກ່ອນຊຸມເຈົ້າຢູ່ໃສ? ຢູ່ບ້ານສະແກງ. ບ້ານໃຜ? ບ້ານໃຜຢູ່ພຸ້ນ? ໄປທາງພີ້ບໍ່? ໂດຍ. ເພາະວ່າໄປເຮັດໄຮ່. ໄປເຮັດໄຮ່ແລ້ວນອນຢູ່ພຸ້ນເລີຍ? ໂດຍ. ດົນປານໃດຢູ່ພຸ້ນນະ? ປີໜຶ່ງ. ປີໜຶ່ງ. ໂດຍ. ແລ້ວກໍໄດ້ກັບມາພີ້? ໂດຍ. ຄືບໍ່ຢູ່ພຸ້ນເລີຍ? ໄຮ່ໃຜຢູ່ພຸ້ນ? ໄຮ່ນ້ອງນີ້ແຫຼະ. ໄຮ່ເຈົ້າເອງນີ້? ໂດຍ. ອໍ ອັນນີ້ຫັ້ນບ້ານພໍ່ເຈົ້າ ຫຼືບ້ານແມ່ເຈົ້ານີ້? ບ້ານພໍ່. ບ້ານພີ່ນ້ອງທາງພໍ່ເຈົ້າ? ໂດຍ. ແຕ່ບ້ານອັນທີ່ເຈົ້າວ່າບ້ານນັ້ນ ບ້ານທາງແມ່ບໍ່? ແມ່ນ. ໂອເຄ ອັນໃຜຢູ່ພຸ້ນຊະຕອນນີ້? ໃຜຢູ່? ບໍ່ມີ. ຢູ່ໄຮ່ເຈົ້ານະແມ່ນ? ບໍ່ມີ. ຕາມບ່າວລີຟັງ ເຈົ້າກໍເວົ້າລາວບໍ່ຄ່ອຍແຈ້ງປານໃດແມ່ນບໍ່? ໂດຍ. ບໍ່ໄດ້ເຂົ້າໂຮງຮຽນບໍ່? ບໍ່, ອອກແລ້ວ. ຮຽນຮອດໃສ? ປ.4. ຮຽນຮອດ ປ.4 ກໍສ່ຳກັນ. ອ້າຍກັບບ່າວຕຽງກໍຮຽນ ປ.4 ຄືກັນ. ເປັນແລ້ວຕິ? ອັນໄດ້ຂຽນອອກໄປແລ້ວຕິ? ບາງກໍເປັນ ບາງກໍບໍ່ໄດ້ເປັນ. ໂອເຄ ບາງອັນກໍເປັນ ບາງອັນກໍບໍ່ເປັນ. ໂອເຄ ໂອເຄ ວ່ານ້ອງເພິ່ນຄວາມໝາຍວ່າພາສາລາວເຈົ້າກໍຍັງເວົ້າໄດ້ບໍ່ແຈ້ງເບິດຄູ່ຄຳແມ່ນບໍ່? ໂດຍ. ໂອເຄ ໂອເຄ ແຕ່ວ່າເຂົ້າໃຈແລ້ວວ່າອ້າຍຖາມໄປນີ້? ເຂົ້າໃຈ. ເຂົ້າໃຈຢູ່. ໂອເຄ ແຕ່ວ່າເວົ້າອອກມາມັນເວົ້າບໍ່ໄດ້ນະ ບາງຊ່ວງເວົ້າຍາກ. ເບິ່ງກ່ອນເດີ ໃຊ້ສະມາທິແປັບໜຶ່ງກ່ອນ. ເຈົ້າຮຽນຈົບ ປ.4 ແລ້ວອອກ? ໂດຍ. ເປັນຫຍັງຈັ່ງອອກ? ບໍ່ມີເງິນໄປຕໍ່. ບໍ່ມີເງິນຮຽນຕໍ່. ແຕ່ກີ້ຫັ້ນ ຄັນວ່າມີເງິນຫັ້ນ ຊິຕັ້ງໃຈຊິຮຽນຮອດໃສ? ປະມານ ມ.1 ນີ້ແຫຼະ. ແລ້ວຊິອອກບາດນີ້? ໂດຍ. ຢູ່ໃສເຈົ້າຮຽນ? ຢູ່ບ້ານຫ້ວຍຍືງ. ບ້ານຫ້ວຍຍືງ. ໂອເຄ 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 ເຫັນແຕ່ທີມງານເຂົ້າໄປ. ໂອເຄ ຢູ່ບ້ານຫ້ວຍຍືງ ບ້ານຫ້ວຍຍືງ ບ້ານພໍ່ຕູ້ທີ່ເພິ່ນມີເມຍນ້ອຍໆຫັ້ນບໍ່? ຈັກກັນຢູ່ບໍ່ເດ້ບາດນີ້? ຍັງຜູ້ກະເຖົ້ານະ. ແມ່ນແຫຼະ ແມ່ນແຫຼະ. ຮູ້ຈັກ ຮູ້ຈັກບໍ່? ຮູ້ຈັກ. ເຫັນທີມງານເຂົາໄປຖ່າຍ ລາວຊື່ຫຍັງເກາະ? ຜູ້ລາວມັກພາຍປືນນະ. ໂອ້ຍ ບໍ່ຮູ້ຊື່ລາວ. ແຕ່ວ່າຈັກແມ່ນບໍ່? ໂດຍ. ໂອເຄ ໂອເຄ ເຫັນທີມງານເຂົາໄປຖ່າຍຢູ່ ເພິ່ນມີເມຍຜູ້ນ້ອຍຫັ້ນແມ່ນແຕ່ວ່າ? ແມ່ນ. ໂອເຄ ໂອເຄ ແລ້ວອີ່ຫຼ້າມາຢູ່ນີ້ກັບຄອບຄົວ ໂອ້ ລົມພີ່ນ້ອງເອີຍ. ໂອ້ ພຸ່ມພຳ ພຸ່ມພຳ ພຸ່ມພຳ. ໄດ້ແລ້ວບໍ່ເດືອນໜຶ່ງມາຢູ່ນີ້? ໄດ້ແລ້ວ. ໄດ້ແລ້ວເນາະ. ໂດຍ. ມັນບໍ່ໜາວບໍ່ ໂທວ່ານອນຍາມກາງຄືນ? ໜາວ. ມັນບໍ່ເວົ້າແຫຼະ ລົມເຢັນຈ່ອຍໆ ພີ່ນ້ອງເອີຍ. ແຕ່ວ່າຍັງຫາກໍມາຢູ່ນີ້ນະ ຄວາມໝາຍວ່າມັນເບິດຍາມຝົນແລ້ວ ນ້ອງເພິ່ນມາຢູ່ນີ້. ເຂົ້ານ້ຳເຈົ້າກໍຍັງພໍກິນຢູ່ຕິ? ໄດ້. ຍັງຫຼາຍຢູ່ບໍ່? ໂດຍ. ກຸ້ມຮອດໃສຫາເຂົ້າ? ບໍ່ຮູ້ຄືກັນ. ເຮັດໄຮ່ບໍ່? ໂດຍ. ເຮັດເຂົ້າໄຮ່ໄດ້ຈັກສອບຫະ? ໄດ້ 10 ດຽວນີ້ກໍເບິ່ງເຫຼືອເທົ່ານັ້ນແຫຼະ. ສ່ຳໃດ ສ່ຳໃດເທົ່ານັ້ນ? ອັນນັ້ນຂາວໆນະ? ໂດຍ. ເບິດຫັ້ນແລ້ວກໍແລ້ວເລີຍບັດນີ້? ໂດຍ ແລ້ວກໍຖັກໄມ້ພອຍແລ້ວໄປຂາຍ. ມັນບໍ່ຫຼາຍແຫຼະ ອັນນັ້ນລາວວ່າຍັງຫຼາຍຢູ່. ແມ່ນຫຍັງໃສ່ໃນກະສອບໂຕນັ້ນ ໂຕດຳໆນະ? ເຄື່ອງ ເສື້ອຜ້ານະ? ໂດຍ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກັບຫຍັງ? ກິນກັບຫຍັງ? ຜັກ. ກິນກັບຜັກ. ໂດຍ. ຂໍໂທດເດີ ອັນນີ້ບໍ່? ໂດຍ. ເປີດໃຫ້ອ້າຍເບິ່ງດ້ວຍ. ອາຫານເຈົ້າ. ໂດຍ. ສົ້ມຜັກ ຈ້ຳແຈ່ວ. ໂດຍ. ໂອເຄ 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 ໂອເຄ. ດິນໃຜເຈົ້າຢູ່ນີ້ລະ? ດິນນ້າສາວ. ດິນນ້າສາວເຈົ້າ. ເພິ່ນໃຫ້ຢູ່ເລີຍບໍ່? ໂດຍ. ປຸກເຮືອນໃໝ່ໃສ່ກໍໄດ້ບໍ່? ໂດຍ. ໂອເຄ ໂອເຄເນາະ. ອັນນີ້ອັນໝໍ້ ອັນແນວໜຶ້ງເຂົ້າເຈົ້າອັນນີ້. ໂດຍ. ມີອັນດຽວນີ້ບໍ່? ໂດຍ. ຂາດໄປເລີຍ. ບໍ່ມີເງິນຊື້ແລ້ວ. ບໍ່ມີເງິນຊື້. ໂດຍ. ເອົາແລ້ວພີ່ນ້ອງເອີຍ ຄືວ່າຂາຍຄັນພອຍຢູ່ ເຫິງປານໃດຈັ່ງໄດ້ຂາຍຄັນພອຍເຈົ້າ? ບໍ່ຮູ້ຄືກັນ. ເຮັດນຳກັນເບິດກັບຄອບຄົວ. ໂດຍ. ໄປຂາຍເທື່ອໜຶ່ງໄດ້ຈັກແສນ? ບໍ່ຮູ້ຄືກັນ. ໃຜໄປຂາຍ? ແມ່. ແມ່ເຈົ້າ. ໂດຍ. ເຈົ້າກໍເຮັດເປັນແຕ່ວ່າ? ເປັນຢູ່. ເປັນຢູ່. ຢູ່ທາງນອກໆພີ້ ເຮືອນຊານນ້ອງເພິ່ນກໍໄດ້. ເຈົ້າເປັນຜູ້ກົກບໍ່? ໂດຍ. ເປັນລູກກົກເລີຍ. ໂດຍ. ມີເຈົ້າ ແລະມີນ້ອງສາວກີ້ນີ້ ແລະມີນ້ອງຊາຍບໍ່ ເຈົ້າເວົ້າຫາ? ນ້ອງຊາຍກັບນ້ອງສາວ. ນ້ອງຊາຍກັບນ້ອງສາວ. ໂດຍ. ເພິ່ນໄປໂຮງຮຽນຕອນນີ້ຫັ້ນນະ? ໂດຍ. ເພິ່ນຮຽນຮອດໃສແລ້ວ? ບໍ່ຮູ້ກັນ. ເອົ້າ ຊິບໍ່ໄດ້ຖາມນ້ອງແດ່ນະ? ບໍ່ ບໍ່ໄດ້ຖາມ. ບໍ່ໄດ້ຖາມນ້ອງຊ້ຳ. ຮອດແລ້ວບໍ່ ປ.2 ປ.3? ຢູ່ໃສເພິ່ນຮຽນ? ຮຽນພຸ້ນ ຢູ່ຫົວຍືງພຸ້ນ ລາວຍ່າງ. ຍ່າງໄປ. ໂດຍ. ໂອເຄ ໂອເຄ. ກໍຖືກ ໄຟຟ້າມີບໍ່ນີ້ລະ? ບໍ່. ເອົາຫຍັງໄຕ້ຍາມມື້ຄືນ? ແສງຕາເວັນ. ເອົາໄຟແສງຕາເວັນ ໄຟແສງອາທິດນີ້. ໂດຍ. ມີແສງອາທິດຢູ່ດອກໜຶ່ງວ່າຊັ້ນດອກ. ມີລົດມີລາງຢູ່ບໍ່ຄອບຄົວເຈົ້າ? ລົດຈັກມີບໍ່? ລົດຈັກມີແຕ່ຂອງລຸງໃນບ້ານສະແກງນະ ລາວຊື້ລົດໃໝ່ລະ ລາວໃຫ້ຂ້ອຍລົດເກົ່ານະ. ອັນລົດຈອດຢູ່ຕາລ່າງນີ້ໄດ໋? ໂດຍ. ເພິ່ນເອົາລົດເກົ່າໃຫ້ເຈົ້າ ເພິ່ນຊື້ລົດໃໝ່ ເພິ່ນເອົາລົດຄັນເກົ່າໃຫ້ເຈົ້າຂີ່. ໂດຍ. ມີລົດຄັນດຽວນີ້. ໂດຍ. ເນາະ ແລ້ວກໍມີໄຮ່ ເຮັດໄຮ່ຢູ່ບ້ານແກງບໍ່ ເຈົ້າວ່າບ້ານແກງ ຫຼືບ້ານແກ້ງ ບ້ານຫຍັງ? ບ້ານສະແກງ. ບ້ານສະແກງ. ໄດ້ເຂົ້າ 10 ສອບ ເຈົ້າບໍ່ກີ້ນີ້? ແລ້ວກໍຍັງເຫຼືອຊ່ຳນັ້ນ ສອບຂາວຫັ້ນ ເບິດແລ້ວກໍເຮັດກັນພອຍແລ້ວໄປຂາຍແລ້ວຊື້ກິນບັດນີ້. ໂດຍ. ເຈົ້າຫັ້ນເປັນໝູ່ກັບນ້ອງນ້ອຍຊັ້ນບໍ່? ໂດຍ. ເປັນໝູ່ກັນ ເປັນໝູ່ສະໄໝຮຽນ. ໂດຍ. ແຕ່ລາວຫັ້ນຍັງຮຽນຢູ່ດຽວນີ້? ລາວຍັງຮຽນ ແຕ່ຂ້ອຍອອກແລ້ວ. ອັນເຈົ້າຫັ້ນ ອາຍຸສ່ຳກັນບໍ່ກັບລາວ? ບໍ່ ຂ້ອຍປະມານ 15 ລາວກໍຄືປະມານ 16 ນີ້ແຫຼະ. 16 ໄລ່ເລ່ຍກັນຈ້ະ. ມີໂທລະສັບອີ່ຫຍັງໃຊ້ລະຕິ ເຈົ້າກໍໄດ້? ບໍ່ມີ. ບໍ່ມີຊ້ຳ. ໂດຍ. ເອົ້າ ເຄີຍມີ ຫຼືມັນຕາຍ ຫຼືວ່າຈັ່ງໃດ? ຕາຍແລ້ວ ມັນມາແປງ ມາແປງແລ້ວມັນຕາຍອີກ. ຍັງຢູ່ບໍ່ ຢູ່ໃສ? ອ້າຍຢາກເບິ່ງ. ພຸ້ນ ຢູ່ໜອງພຸ້ນ. ອັນນ້ອງຖືກີ້ນີ້ ມາແປງແລ້ວ. ໂອເຄ ໂອເຄ ຍັງກໍບໍ່ໄດ້ມີໂທລະສັບຫຍັງຫຼິ້ນຊ້ຳໃນຊຸມມື້ນີ້ກໍໄດ້. ຫຼິ້ນຢູ່. ຫຼິ້ນຢູ່ ຫຼິ້ນນຳໃສວ່າມັນຕາຍ? ມັນຕາຍແຕ່ລະເມືອແປງແລ້ວ. ເອົາເມືອແປງມາຫຼິ້ນໃໝ່ບັດນີ້. ໂອເຄ ຕ້ອງພະຍາຍາມໜ້ອຍໜຶ່ງກ່ອນກັບນ້ອງເພິ່ນ. ເພິ່ນເວົ້າບໍ່ຄ່ອຍອັນນີ້ປານໃດ. ໂອເຄ ໂອເຄ ພີ່ນ້ອງເອີຍ ແລະອາຊີບຫຼັກໆທີ່ເຈົ້ານັ້ນເຮັດອັນນີ້ບໍ່ລະ? ໂດຍ ເຮັດຄັນພອຍນີ້. ໂດຍ. ນອກຈາກເຮັດອັນນີ້ ເຮັດຫຍັງອີກແດ່? ມີແຕ່ມາພອຍນັ້ນແຫຼະ. ແລ້ວກໍໄປຫາຜັກ. ໄປຫາຜັກ. ໂດຍ. ຫາຜັກມາຂາຍບໍ່ ຫຼືວ່າມາແບບໃດ? ມາຂາຍ. ມາຂາຍ. ຫາຜັກຫຍັງ? ຜັກຢູ່ໃສ? ຜັກກັນຈອງ. ໄປຂາຍຢູ່ໃສບັດນີ້? ຢູ່ຕະຫຼາດ. ແມ່ບໍ່ໄປ ຫຼືເຈົ້າໄປ? ແມ່. ເຈົ້າບໍ່ກ້າໄປ? ບໍ່. ເຄີຍໄປບໍ່? ເຄີຍຢູ່. ແຕ່ດຽວນີ້ຍັງອາຍ. ບໍ່ກ້າຂາຍ. ເປັນຫຍັງຈຶ່ງບໍ່ກ້າຂາຍ? ເຈົ້າຂາຍແຮ່ງຊິຂາຍດີອ້າຍວ່າ. ບໍ່ເປັນລົດ. ບໍ່ເປັນລົດ. ອໍ ຂັບລົດບໍ່ເປັນ. ໂດຍ. ໂອເຄ ໂອເຄ. ໂອ້ ຂັບລົດບໍ່ທັນເປັນຊ້ຳ. ໂດຍ. ນອນຢູ່ເຮືອນໝູ່ ເຮືອນໝູ່ໂຕໃດ? ໝູ່ກີ້ນີ້ບໍ່? ໂດຍ. ນອນຢູ່ຫຼັງນະ? ໂດຍ. ໂອ້ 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 ພີ່ນ້ອງເອີຍ ຄັນມີເຮືອນຊານແລ້ວລະຈັ່ງຊິ ຄັນມີເຮືອນຊານມັນຄັກແນ່ນີ້ ໃຫຍ່ແນ່ກວ່ານີ້ຈັ່ງຊິມານອນເນາະ. ໂດຍ. ໂອເຄ ພີ່ນ້ອງເອີຍ ແຕ່ກະນ້ອງເພິ່ນກະເບິ່ງກະ ກະໃຫ້ກວ່າຄົນໃນເມືອງໃນນາ ພີ່ນ້ອງ ບໍ່ຄືຄົນຢູ່ບ້ານນອກຄອກນາ. ແຕ່ວ່າກໍມີການສຶກສາຢູ່. ຜູ້ນັ້ນໄດ້ຮຽນບໍ່? ຜູ້ນ້ອງຜູ້ຢູ່ລຸ່ມ? ບໍ່. ບໍ່ໄດ້ຮຽນເລີຍຜູ້ນັ້ນຫັ້ນນະ. ໂດຍ. ເຈົ້າມີຄວາມຝັນບໍ່? ຄັນໃຫ້ຂໍຫຍັງຢ່າງໜຶ່ງ ເຈົ້າຢາກໄດ້ຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ຢາກໄດ້ເຮືອນແບບໃດ? ເຮືອນແປ້ນ. ເຮືອນໄມ້ແປ້ນ. ອັນນີ້ບໍ່ແມ່ນແປ້ນບໍ່? ຢາກໄດ້ສ່ຳໃດ? ສ່ຳໃດ? ສ່ຳໃດ? ສ່ຳເຮືອນໝູ່ກໍຍັງໄຄບໍ່? ໂດຍ. ພີ່ນ້ອງເອີຍ ຊິປຸກຢູ່ໃສລະ? ຄັນວ່າມີເງິນ ຄັນເຈົ້າມີເງິນ ປຸກຢູ່ນີ້ເລີຍບໍ່? ໂດຍ. ເພິ່ນແບ່ງໃຫ້ເນາະ. ໂດຍ. ໂອເຄ. ນ້ຳໃນເຈົ້າໃຊ້ຢູ່ໃສ? ນ້ຳກິນ. ນ້ຳກິນຢູ່ໃສ? ແມ່ນ. ຊື້ເອົາ. ຊື້ເອົາ. ໂດຍ. ນ້ຳອາບຢູ່ໃສ? ອາບນ້ຳເຊ. ໄປອາບນ້ຳເຊ. ໝ່ອງເຈົ້າພາບ່າວຕຽງໄປງົມປາຫັ້ນບໍ່? ໂດຍ. ອາບຢູ່ຫັ້ນແລ້ວເລີຍ. ໂດຍ. ຢູ່ໃສ ໄກບໍ່ເຊ? ບໍ່ໄດ້ໄກ ພຸ້ນ ທາງພຸ້ນ. ມັນຍັບໄປຫັ້ນ ທາງລຸ່ມມັນເປັນເຊ. ອ້າຍ ພີ່ນ້ອງເອີຍ ກໍຢູ່ນີ້ ບັດນີ້ກໍນ້ອງຊິຢູ່ນີ້ປະຈຳເລີຍບໍ່ບັດນີ້ລະ ຫຼືວ່າຈັ່ງໃດ ຫຼືຍັງຊິມີໝ່ອງຍ້າຍຢູ່? ບໍ່ ຢູ່ນີ້ເລີຍ. ຢູ່ນີ້ປະຈຳເລີຍບັດນີ້ເນາະ. ໂອເຄ ແລ້ວບັດຍາມຝົນລະ ເຈົ້າກໍຊິກັບໄປເຮັດໄຮ່ຢູ່ພຸ້ນອີກ? ບໍ່. ເອົ້າ ໃຜຊິເຮັດຊັ້ນນະ? ປູກໄມ້ວິກແລ້ວ. ເພິ່ນປູກໄມ້ວິກແລ້ວ. ໂດຍ ບໍ່ມີເຮັດ ບໍ່ມີດິນຊິເຮັດແລ້ວ. ເອົ້າ ຄວາມໝາຍວ່າເພິ່ນ ດິນທີ່ເຈົ້າເຮັດຢູ່ຫັ້ນ ເພິ່ນໄປປູກໄມ້ວິກແລ້ວ. ໂດຍ. ເອົາ ລຽບຮ້ອຍບາດນີ້. ມັນປີຊິມານີ້ບໍ່ມີຮອດດິນຊິເຮັດເຂົ້າກິນບາດນີ້. ໂດຍ. ເອົາແຮງຄັກໄປເລື້ອຍໆບາດນີ້. ເຮືອນເຈົ້ານີ້ຍັງຊິມຸງສັງກະສີຢູ່ບໍ່ ຫຼືວ່າແນວໃດອັນນີ້ລະ ຫຼືວ່າແບບໃດ? ຢາກມຸງຢູ່ ແຕ່ບໍ່ມີເງິນຊິຊື້ສັງກະສີ. ກໍເລີຍໃສ່ຕົວນີ້ກ່ອນ ໃສ່ແພຕັງນີ້ກ່ອນ. ໂດຍ. ແພຕັງນີ້ກໍເບິດຊ່ຳນີ້ບໍ່ ຫຼືວ່າຍັງຊິມີມາຄຸມອີກຢູ່? ໝົດແລ້ວ. ໝົດແລ້ວ. ອັນນີ້ມຸງໄດ້ເຄິ່ງໜຶ່ງ ໄດ້ເບື້ອງດຽວ. ຄັນມີເງິນແລ້ວກໍຈັ່ງຊິມາຄຸມໃໝ່ອີກ. ໂດຍ. ໂອ້ຍເນາະ ກະໂພດກະໂພ. ໄຟຟືນໄຟຟ້າອີ່ຫຍັງກໍບໍ່ມີທັງນັ້ນນະ. ຢູ່ນຳກັນປະມານອີກອາທິດໜຶ່ງ ອ້າຍເບິ່ງຄັນຢ່າງເຫິງກໍເບິດແລ້ວເນາະ. ເຂົ້ານ້ຳຊ້ຳປາເຈົ້າລະກໍໄດ້. ເຂົ້າເຈົ້າຫັ້ນໄດ້ບໍ່ເຈັດມື້? ປະມານໄດ້ຢູ່. ປະມານນັ້ນ. ໂດຍ. ໂອເຄ ໂອເຄ. ເວົ້າງ່າຍໆ ຕອນນີ້ນະ ເຈົ້າໄຮ່ເຈົ້າກໍບໍ່ມີ ນາກໍບໍ່ມີ. ໂດຍ. ມີແຕ່ດິນຢູ່ຊື່ໆນີ້ ປັດຈຸບັນນີ້. ໂດຍ. ເຂົ້າກໍຈຳເປັນຕ້ອງໄດ້ຫາຊື້ກິນບາດນີ້. ໂດຍ. ໂອເຄ ໂອເຄ ຮູ້ແລ້ວຊັ້ນນະ ພີ່ນ້ອງເອີຍ. ປະມານນີ້ເລື່ອງລາວເພິ່ນ. ອັນນີ້ກໍເຮືອນນີ້ຫາກໍເຮັດຫວ່າງໃດຫວ່າງໜຶ່ງນີ້ນະ ເບິ່ງໄມ້ລາວກໍຮູ້ລະ ໄມ້ຍັງໃໝ່ໆຢູ່. ໂອເຄ ມີແຕ່ອ້າຍຊິເບິ່ງກ່ອນເດີ ຊິໄປເອົາເຄື່ອງມາໃຫ້ກ່ອນເດີ. ໂດຍ. ຊິໄປເອົາເຄື່ອງ ເອົາໄປຍົກນຳອ້າຍກໍໄດ້ປະ ເພາະວ່າອ້າຍກໍຜູ້ດຽວ. ຊິໄປເອົາເສື້ອຜ້າໜ້າແພມາໃຫ້ຊຸມເຈົ້າແບ່ງປັນກັນປະ ລົງໄປ. ເອີຍ ໝ່ອງພັກໝ່ອງເຊົາລາວກໍໂລ່ງສະອາດສະອ້ານຄັກຢູ່. ຫ້ອງໝູ່ກໍໄດ້ປະ ມາຂົນນຳກັນປະ. ອ້າຍຊິເອົາແນວຢາກແນວກິນໃຫ້. ໝົດ. ໃສ ນ້ອງເຈົ້າກໍໄດ້ບໍ່ ຫຼືວ່າໝູ່ບໍ່? ແນວໃດກໍໄດ້ໄປ ເອົານຳກັນ. ຄ່ຳແລ້ວເດ້ພີ່ນ້ອງ ຈັກໜ້ອຍກໍວອງແວງວອງແວງລົງແລ້ວນີ້. ໂອເຄ ເບິ່ງ ຊຸບ ເຈົ້າເອົາຕົວນີ້ກໍໄດ້ລະ. ຈັກມັນມີຫຍັງແດ່ລະ ເຈົ້າເອົາລົງໄປແບ່ງກັນ. ມາຍົກໃສ່ເອື້ອຍເຈົ້ານີ້ລະ ອ້າຍໃຫ້ເບິດເລີຍ. ໄຫວ. ເພາະມັນຫຼາຍຄົນໃສ່ລະ ແບ່ງກັນໃສ່ກໍໄດ້ເດີ ແບ່ງປັນກັນ ໄດ້ບໍ່? ເອົາມາ ຍົກມາເລີຍ. ໂອເຄ. ເຮົາໄປແບ່ງກັນໃສ່ ແບ່ງພີ່ແບ່ງນ້ອງໃສ່ກໍໄດ້. ຂຶ້ນໄດ້ບໍ່? ຂຶ້ນເທິງໄດ້ບໍ່? ລອງເບິ່ງດູ ຄ່ອຍໆ. ຄືກັນແທ້ໃດ໋ພີ່ນ້ອງ ສອງໄອ້ນ້ອງເພິ່ນນີ້ກໍໄດ້ ໜ້າຕາຄ້າຍໆກັນ. ຄ່ອຍໆ ໂອເຄ ຄ່ອຍໆ ຫຼາຍ ຄ່ອຍໆ ໃຈເຢັນໆ. ພາະວ່າຄອບຄົວໃຫຍ່ເພິ່ນນະ ກະໄດ້ໃຫ້ເພິ່ນແບ່ງພີ່ນ້ອງເພິ່ນໃສ່ນຳນີ້. ໂອເຄ ຈະເທໃຫ້ເບິ່ງດູ ມັນມີຫຍັງນີ້ ເທອອກເບິດ. ເປັນແຕ່ທີມເຈົ້າໃສ່ໄດ້ຢູ່ບໍ່? ຖອກໂລດ ຖອກໂລດ ບໍ່ເປັນຫຍັງ. ອຶບ ໂອ້ໂຫ ໃຜໃສ່ໄດ້ກໍໃສ່ເດີຫຼ້າເດີ ໃສ່ບໍ່ໄດ້ກໍແບ່ງພີ່ແບ່ງນ້ອງໃສ່ ບໍ່ເປັນຫຍັງ. ກະສອບຕັ້ງແຕ່ພະອາຈານອີກທ່ານໜຶ່ງເພິ່ນມາໃຫ້ແຕ່ຫຼາຍເດືອນກ່ອນ ບໍ່ມີເວລາຂຶ້ນມາແບ່ງປັນ ເບົາລີກະ ແລ້ວກໍປະປົນກັນກັບຂອງພະອາຈານທີ່ເພິ່ນມາລ່າສຸດນີ້. ໂອເຄ ສຸບສັບ ໃຫ້ພໍ່ໃຫ້ແມ່ ໃຫ້ພີ່ໃຫ້ນ້ອງໃສ່ກໍໄດ້ ແລ້ວແຕ່ປັນກັນໃສ່ເດີ. ໂດຍ. ໃຜໃສ່ໄດ້ກໍຈັ່ງວ່າກັນ. ເອົານັ່ງລົງບາດນີ້ ນັ່ງລົງກ່ອນ ເບິ່ງດູຫາໃສ່ໄດ້ບໍ່ໂຕນີ້. ໃຜຊິໃສ່ໄດ້ ນ້ອງເຈົ້າຫຼືເຈົ້າ? ໂອ້ໂຫ ໄດ້ບໍ່? ແຕ່ກໍໄລ່ເລ່ຍກັນຫຸ່ນນ້ອງເພິ່ນກໍໄດ້. ໄດ້ຢູ່ນີ້. ໄດ້ບໍ່? ໂດຍ. ເບິ່ງດູນາງ ໃຜໃສ່ໄດ້ ໃສ່ໄດ້ນີ້ກໍໃສ່ ກະສອບນີ້ກໍເອົາໄວ້ໂລດ ເອົາໄວ້ໃສ່ໂລດ. ໂດຍ. ປັນກັນໃສ່ ປັນພີ່ປັນນ້ອງຫັ້ນແຫຼະ ໃຜໃສ່ບໍ່ໄດ້ກໍໄດ້. ນັ່ງຖ້າເດີ ເລືອກຖ້າເດີ ອ້າຍຊິລົງເອົາຂອງກິນມາໃຫ້ຈັກໜ່ອຍ. ໂອເຄ ອັນນີ້ເປັນຂະໜົມເດີຫຼ້າເດີ. ເອົາໄວ້ສູ່ກັນກິນເດີ. ຂອບໃຈ ແລ້ວກະນີ້ເປັນມາມ່າ ໜຶ່ງ ສອງ ສາມ ສີ່ ປະມານມາມ່າ ອ້າຍແກະແບ່ງກັນປະມານເຫຼືອ 10 ຖົງນີ້ແຫຼະເດີ. ໂດຍ. ເອົາໄວ້ປັນສູ່ນ້ອງສູ່ນຸ່ງກິນ. ພີ່ນ້ອງເອີຍ ມີແຕ່ອ້າຍຊິໄປປະກັນເດີບັດນີ້ເດີ. ຈັ່ງໃດກໍຈັ່ງຊິມາຫາໃໝ່ ເລືອກໃສ່ໂລດ ໃຜໃສ່ໄດ້ກໍໃສ່ ປັນພີ່ນ້ອງຫັ້ນແຫຼະໃສ່ນຳກັນເດີ. ໂດຍ. ປັນພີ່ປັນນ້ອງໃສ່ນຳກັນ. ຜູ້ຊື່ຫຍັງກໍຜູ້ນັ້ນ ອ້າຍລືມແຫຼະ. ຊື່ພຸກ. ພຸກ ນ້ອງພຸກເນາະ. ບໍ່ໄດ້ມີໂອກາດເຂົ້າໂຮງຮຽນເລີຍຜູ້ນ້ອຍນີ້. ບໍ່ນະ ບໍ່ໄດ້ເຂົ້າເລີຍບໍ? ເຂົ້າ ຫຶ ເຂົ້າຮອດໃສ? ປ.3 ອ້າວ ເຈົ້າຄືວ່າບໍ່ໄດ້ເຂົ້າກິນ? ຄວາມໝາຍວ່າຕອນນີ້ບໍ? ຕອນນີ້ບໍ່ໄດ້ເຂົ້າ. ແຕ່ວ່າເຂົ້າຮອດຫ້ອງ ປ.3 ຜູ້ນີ້ ປ.4 ຜູ້ນັ້ນ ປ.3 ແມ່ເຈົ້າໄດ້ເຈົ້າເປັນລູກກົກ ແລ້ວກໍຜູ້ນີ້ເນາະ. ໂດຍ. ແລ້ວກໍຕໍ່ຈາກຜູ້ນີ້ເປັນຜູ້ຍິງຜູ້ຊາຍ? ຜູ້ຍິງ. ເປັນຜູ້ຍິງ ລູກຫຼ້າຫັ້ນເປັນຜູ້ຊາຍ. ໂດຍ. ກໍສະແດງວ່າຍັງບໍ່ທັນມີຄອບຄົວຈັກຄົນເລີຍ. ລູກລາວກໍໄດ້. ໂອເຄ ແນວນັ້ນເດີ ອ້າຍຊິໄປວຽກປະກ່ອນເດີ. ໂດຍ. ສະບາຍດີ ຢູ່ດີມີແຮງເດີນ້ອງເດີ. ເລືອກປັນກັນໃສ່. ຂອບໃຈເດີ ຂອບໃຈຫຼາຍໆ ບໍ່ເປັນຫຍັງ. ເອົາໄມ້ໃຫ້ນີ້. ໂອເຄ ແຕ່ວ່າບີບຫົວມັນ. ໂອເຄ ໄປ ໄປປະກ່ອນ. ຂອບໃຈ ຂອບໃຈ ບໍ່ເປັນຫຍັງລະ. ເດັກນ້ອຍເພິ່ນກໍແຊວໆຢູ່. ປັບ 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 ປັບ. ດຽວໄປເອົາຂະໜົມນຳອ້າຍເດີ ມາປັນກັນເດີລູກເດີ ດຽວອ້າຍຈະເອົາຂະໜົມໃຫ້. ພີ່ນ້ອງ ອັນນີ້ເປັນຄອບຄົວນ້ອງສຸກ ນ້ອງສຸກ ບໍ່ແມ່ນນ້ອງສຸກວັງຄູນ ນ້ອງສຸກອີກສຸກໜຶ່ງ ເປັນເຂດໃໝ່ ທີ່ທາງບ່າວຕຽງເພິ່ນມາຖ່າຍມື້ກ່ອນໆ ໂອລີກໍເລີຍມີໂອກາດເຂົ້າມາເບິ່ງນຳວ່າຊັ້ນດອກ. ເພິ່ນກໍຢູ່ນີ້ແຫຼະ ຢູ່ກັບຄອບຄົວຫ້າຫົກຄົນວ່າຊັ້ນ ກຳລັງເປັນຄອບຄົວທີ່ອົບພະຍົບມາໃໝ່. ຊິເອົາຂະໜົມໃຫ້ເຂົາເຈົ້າແບ່ງກັນກ່ອນ. ຢູ່ໃສເດ້ຂະໜົມບັດ? ຊັບ ຊັບ ຊັບ. ເອົາລູກ ແກະແບ່ງກັນ ແບ່ງກັນກິນນະ. ແບ່ງກັນ ແບ່ງກັນ. ຂອບໃຈ ແບ່ງກັນ ແບ່ງກັນເດີ ໄປປັນກັນເດີ. ແກະອອກແບ່ງກັນລູກ ປັນກັນກິນນຳກັນເດີ ແກະແບ່ງກັນ. ໂອເຄ ໄປ ໂອລີຂໍໂຕເດີນທາງກ່ອນ ຊິໄປອີກໝູ່ບ້ານໜຶ່ງພີ່ນ້ອງເອີຍ. ມີໂອກາດກໍຈັ່ງຊິມາຫານ້ອງໆເພິ່ນໃໝ່. ກະເວົ້າຍັງບໍ່ທັນຢາກເປັນປານໃດເນາະ ເພິ່ນກໍຍັງກຶກໆກັກໆຢູ່ ເວົ້າລາວໄດ້ແດ່ ບໍ່ຢາກໄດ້ແດ່ເນາະ. ຢູ່ດີມີແຮງ ໂຊກໝານລ່ຳລວຍ ຝາກນ້ອງໆເພິ່ນແດ່. ຂອບອົກຂອບໃຈຫຼາຍໆ ທາງພະອາຈານທີ່ເມດຕາເອົາເສື້ອຜ້າມາໃຫ້ ກໍມອບໃຫ້ນ້ອງໆເພິ່ນຮຽບຮ້ອຍແລ້ວພີ່ນ້ອງ ແລ້ວຈັ່ງວ່າກັນ ໃຫ້ເພິ່ນແບ່ງປັນພີ່ນ້ອງເພິ່ນນັ້ນແຫຼະ ແຈກຈ່າຍກັນໄປນຳໝູ່ນີ້. ຢູ່ດີມີແຮງ ໂຊກໝານ ບາຍບາຍ ເຈີກັນໃໝ່ ສະບາຍດີພີ່ນ້ອງ.